ອີກໜຶ່ງເຫດການທີ່ຫຼາຍຄົນໃນສັງຄົມໃຫ້ຄວາມສົນໃຈເນາະ ກ່ຽວກັບໃນກໍລະນີມີຜູ້ໃຊ້ຕິກຕັອກທ່ານໜຶ່ງເນາະ ເພິ່ນໄດ້ມີການໂພສຕິກຕັອກວ່າ ອອກຈາກດ່ານປະເທດລາວວັງເຕົ່າຊ່ອງເມັກ ແລ້ວບໍ່ໄດ້ ຕຳຫຼວດເຈົ້າໜ້າທີ່ບໍ່ໄດ້ສະແຕັມໃຫ້ ແລ້ວມາຮອດບ້ານເພິ່ນ ແລ້ວຖືກຮຽກເງິນ ຫຼືວ່າເອີ້ນເງິນ ແມ່ນ 4000 ບາດ. ຖືກຕ້ອງ. ເຮັດໃຫ້ມີຫາງສຽງຈົ່ມຕໍ່ວ່າໄປຕ່າງໆນານາ. ອ່ານໂດຍລວມແລ້ວ ຂໍ້ມູນຂໍ້ຄວາມທີ່ເຂົາເຈົ້າຄອມເມັນນັ້ນ ບໍ່ໄປໃນທາງທີ່ສ້າງສັນເລີຍ. ແມ່ນ. ໄປໃນທາງທີ່ລົບເບິດເລີຍ. ແລະທີ່ສຳຄັນ ສື່ຈາກປະເທດເພື່ອນບ້ານກໍໄປອອກຄອກອອກຂ່າວ ປະໂຄມຂ່າວໄປໃນລັກສະນະຂອງຜູ້ທີ່ວ່າໄປຖ່າຍຄລິບຫັ້ນມາເນາະ ແລ້ວດັ່ງນັ້ນມັນຈຶ່ງເກີດເຫດເປັນ ເຂົາເອີ້ນວ່າເປັນກະແສໄວຣັລ ທີ່ວ່າຢູ່ໃນໂລກໂຊຊຽວ ໂຈມຕີໜ່ວຍງານທີ່ກ່ຽວຂ້ອງກັນແລ້ວ. ເອົາຈັ່ງຊີ້ ພວກເຮົາຈະໃຫ້ທຸກທ່ານໄດ້ເບິ່ງຕົ້ນເລື່ອງກ່ອນວ່າມັນເປັນແນວໃດ ເອົາຄລິບສຽງເລີຍ. มาน่ะ คุณโดนแน่ๆ 4000 เนี่ย เจ้าหน้าที่กำลังเรียกอยู่ เขาบอกว่าอะไรรู้ไหม เขาบอกว่าให้คุณน่ะ ดูป้ายทางนู้นนู่น เห็นเต็นท์นู่นไหม เต็นท์ไกลๆ นั่นน่ะ ต้องใช้กล้องส่องทางไกลเท่านั้นถึงจะเห็นน่ะ ตอนเนี้ยคือกำลังโดนเรียกเงิน 4000 บอกเลยว่าแบบออกจากประเทศไทยแล้วมีอะไรให้แต้มเนี่ย มีอะไรให้แต้ม ถามหน่อย คนที่จะมาเที่ยวประเทศลาวนะ ออกทางปากเซจากอุบลราชธานีให้ระวังนะ เพราະວ່າຖ້າເກີດວ່າຄຸນອອກຈາກລາວຕົງເສັ້ນນີ້ແລ້ວເນີ້ຍ ແລ້ວຄຸນໄມ່ໄດ້ປະທັບຕາກ່ອນທີ່ຄຸນຈະກັບເຂົ້າມານ່ະ ຄຸນໂດນແນ່ໆ 4000 ເນີ້ຍ ເຈົ້າໜ້າທີ່ກຳລັງຮຽກຢູ່ ເຂົາບອກວ່າອະໄລຮູ້ໄໝ ເຂົາບອກວ່າໃຫ້ຄຸນນ່ະ ດູປ້າຍທາງນູ້ນນູ້ນ ເຫັນເຕັນท์ນູ້ນໄໝ ເຕັນท์ໄກໆ ນັ້ນນ່ະ ຕ້ອງໃຊ້ກ້ອງສ່ອງທາງໄກເທົ່ານັ້ນເຖິງຈະເຫັນນ່ະ ຕອນເນີ້ຍຄືກຳລັງໂດນຮຽກເງິນ 4000 ບອກເລີຍວ່າແບບອອກຈາກປະເທດໄທແລ້ວມີອະໄລໃຫ້ແຕ້ມເນີ້ຍ ມີອະໄລໃຫ້ແຕ້ມ ອັນນີ້ກໍຖືວ່າເປັນຄລິບຕົ້ນເລື່ອງທີ່ເຮັດໃຫ້ສັງຄົມໄດ້ມີການຕໍ່ວ່າໃນການປະຕິບັດໜ້າທີ່ຂອງເຈົ້າໜ້າທີ່ ແລ້ວຊ້ຳບໍ່ໜຳກໍມີສື່ຕ່າງປະເທດເອົາໄປອອກຂ່າວເນາະ ເຮັດໃຫ້ມີຄວາມເສຍຫາຍ. ລ່າສຸດບັດນີ້ພວກເຮົາກໍໄດ້ມີການເຂົ້າໄປພົບປະໂອ້ລົມກັບທາງເຈົ້າໜ້າທີ່ ໂດຍສະເພາະແມ່ນກົມຕຳຫຼວດກວດຄົນເຂົ້າອອກເມືອງ ກົມໃຫຍ່ສັນຕິບານ ກະຊວງປ້ອງກັນຄວາມສະຫງົບ ເຊິ່ງວ່າພວກເຮົາໄປນີ້ໃນມື້ວັນອັງຄານທີ່ຜ່ານມາ ເຈົ້າ ເນາະ ເຊິ່ງວ່າທ່ານພັນເອກ ເພັດດາວົງ ແກ້ວກັນຍາ ຮອງຫົວໜ້າກົມຕຳຫຼວດກວດຄົນເຂົ້າອອກເມືອງ ກົມໃຫຍ່ສັນຕິບານ ກະຊວງປ້ອງກັນຄວາມສະຫງົບເນາະ ເພິ່ນກໍໄດ້ເວົ້າເຖິງການອອກຂ່າວໃນຄັ້ງນີ້ເນາະ ເວົ້າເຖິງເນື້ອໃນຈິດໃຈ ແລ້ວກໍເວົ້າເລື່ອງພາລະບົດບາດ ແລ້ວກໍເວົ້າເລື່ອງເຫດການທີ່ເກີດຂຶ້ນ ເພິ່ນກໍໄດ້ມີການອະທິບາຍຄັກແນ່ ເລື່ອງນີ້ເພິ່ນບໍ່ໄດ້ນິ່ງນອນໃຈ ທາງອ້າຍນ້ອງເຈົ້າໜ້າທີ່ເພິ່ນກໍເອົາຈິງເອົາຈັງໃນການປະຕິບັດໜ້າທີ່ໃນທຸກໆດ່ານ ບໍ່ແມ່ນແຕ່ດ່ານສະເພາະດ່ານດຽວ. ແລ້ວເວົ້າເລື່ອງການເກັບເງິນຮຽກເງິນ ເພິ່ນກໍໄດ້ມີການສອບຖາມທາງເຈົ້າໜ້າທີ່ພາກສ່ວນທີ່ກ່ຽວຂ້ອງວ່າ ທາງເບື້ອງເຮົານີ້ບໍ່ມີການຮຽກເງິນເນາະ ແລ້ວກໍເພິ່ນໄດ້ປະສານສົມທົບກັບໄປເບື້ອງທາງປະເທດເພື່ອນບ້ານອີກ ວ່າໃນກໍລະນີນີ້ເປັນຄືແນວໃດ. ແລ້ວກໍອີກອັນໜຶ່ງກໍຄືພວກເຮົາໄປແລ້ວກໍໄດ້ມີການເວົ້າເຖິງການນຳສະເໜີຂ່າວເນາະ ວ່າເຮົາຈະສາມາດຮ່ວມກັນໄດ້ແນວໃດ ເພື່ອໃຫ້ຂ່າວທີ່ອອກມາຫັ້ນຖືກຕ້ອງ ແລະ ຊັດເຈນ ໃນການປະສານງານທັງເບື້ອງທາງລາວສະຕາແດ່ ແລະ ກໍທັງເບື້ອງເຈົ້າໜ້າທີ່ຕຳຫຼວດທີ່ເພິ່ນໄດ້ມີການປະຕິບັດໜ້າທີ່ ເພື່ອບໍ່ໃຫ້ມີກະແສສັງຄົມທີ່ເຂົ້າໃຈໄປໃນທາງຜິດພາດ ເຈົ້າ ເນາະ. ທາງເບື້ອງເຮົາກໍມີທ່ານ ຫຼຽນທອງ ມາພັນທະວົງ ຮອງອຳນວຍການລາວສະຕາ ກໍມີກີນ້ອຍ ມີແກ້ວ ມີຂ້າພະເຈົ້າ ແລ້ວກໍພ້ອມດ້ວຍບັນນາທິການເນາະ. ສ່ວນວ່າເບື້ອງທາງເຈົ້າໜ້າທີ່ຕຳຫຼວດກໍມີທາງພາກສ່ວນທີ່ກ່ຽວຂ້ອງເນາະ ນຳໂດຍທາງທ່ານພັນເອກ ເພັດດາວົງ ແກ້ວກັນຍາເນາະ ເຊິ່ງວ່າເປັນຮອງຫົວໜ້າກົມຕຳຫຼວດກວດຄົນເຂົ້າອອກເມືອງເນາະ ເພິ່ນກໍໄດ້ນັ່ງໂອ້ລົມ ແລ້ວກໍສົນທະນາ ແລ້ວກໍແລກປ່ຽນກັນໃນການສົ່ງຂໍ້ມູນ ເພື່ອໃຫ້ມັນຖືກຕ້ອງ ແລະ ກໍຊັດເຈນເນາະ ດັ່ງທີ່ຂ້າພະເຈົ້າວ່າ ບໍ່ໃຫ້ມັນມີຂໍ້ຜິດພາດ ເຈົ້າ ຖ້າວ່າມັນເກີດຂຶ້ນກໍຂໍໃຫ້ມັນມີຂໍ້ຜິດພາດທີ່ໜ້ອຍທີ່ສຸດ ແລະ ກໍອີກຢ່າງໜຶ່ງ ເພິ່ນເປັນການຕອບໂຕ້ກະແສສັງຄົມທີ່ມັນບໍ່ໄປໃນທາງບວກ ກໍຈະເຮັດໃຫ້ເວລາອອກຂ່າວອອກສື່ໄປແລ້ວ ກໍໃຫ້ມັນຖືກຕ້ອງເນາະ ທັງສອງເບື້ອງ ເຈົ້າ ແລະ ກໍມີມູນຄວາມຈິງທີ່ຊັດເຈນ. ອັນນີ້ແມ່ນພາບຢູ່ທາງດ່ານວັງເຕົ່າຊ່ອງເມັກເນາະ ທີ່ເພິ່ນໄດ້ມີການຖ່າຍ ແລ້ວກໍມາປະກອບໃຫ້ເຮົາໃນຄັ້ງນັ້ນ. ເພິ່ນກໍມີຄວາມຈິງໃຈໃນການແກ້ໄຂບັນຫາທີ່ເກີດຂຶ້ນ ແລະ ກໍອ້າຍນ້ອງຂອງເພິ່ນກໍໄດ້ມີການເຮັດວຽກຢ່າງເອົາຈິງເອົາຈັງ ແລະ ກໍປະຕິບັດຕາມຄຳສັ່ງຂອງຂັ້ນເທິງທີ່ໄດ້ມີການແນະນຳເນາະ ເພື່ອໃຫ້ການບໍລິການພໍ່ແມ່ປະຊາຊົນໃຫ້ຖືກມົກຖືກໃຈ ບໍ່ເຖິງກັບວ່າໝົດທຸກຜູ້ທຸກຄົນ ກໍຂໍໃຫ້ມີຫາງສຽງທີ່ໜ້ອຍທີ່ສຸດເນາະ. ເພິ່ນກໍບອກວ່າໃນການເຮັດວຽກມັນກໍປາສະຈາກບໍ່ໄດ້ໃນຂໍ້ບົກຜ່ອງ ແຕ່ໃນບາງກໍລະນີມັນອາດຈະມີມູນຄວາມຈິງ ແຕ່ບາງກໍລະນີອາດຈະບໍ່ມີມູນຄວາມຈິງ. ແມ່ນ ສະນັ້ນແລ້ວເພິ່ນກໍຝາກເຖິງຜູ້ທີ່ວ່າເສບຂ່າວເນາະ ຜູ້ທີ່ກົດໄລ້ກົດແຊ ຜູ້ທີ່ຈະໄປນຳສະເໜີຂ່າວ ກໍຕ້ອງໃຫ້ມີມູນຄວາມຈິງ ແລະ ກໍໄດ້ສອບຖາມທັງສອງເບື້ອງ ພາກສ່ວນທີ່ກ່ຽວຂ້ອງແດ່ ແລະ ກໍເບື້ອງສະຖານທີ່ທີ່ໄດ້ມີການຖືກກ່າວຫາເນາະ. ບັດນີ້ລ່າສຸດເພິ່ນກໍບໍ່ໄດ້ນິ່ງນອນໃຈ ທ່ານຜູ້ຊົມ. ທ່ານພັນໂທ ດຳລົງ ບຸດສາຄອນ ຫົວໜ້າຕຳຫຼວດກວດຄົນເຂົ້າອອກເມືອງ ທັງເປັນຄະນະຄຸ້ມຄອງດ່ານສາກົນວັງເຕົ່າ ແຂວງຈຳປາສັກ ເພິ່ນຂຶ້ນມາທັນທີເລີຍ ເພື່ອຈະມາໃຫ້ພວກເຮົາໄດ້ມີການສຳພາດ ເພື່ອໃຫ້ສັງຄົມໄດ້ຮັບຮູ້ ແລະ ກໍເຂົ້າໃຈກ່ຽວກັບເຫດການດັ່ງກ່າວ. ເອົາເປັນວ່າພວກເຮົາໄປຮັບຟັງການຖະແຫຼງຂ່າວ ຫຼືວ່າການສຳພາດຂອງທ່ານພັນໂທ ດຳລົງ ບຸດສາຄອນ ຫົວໜ້າຕຳຫຼວດກວດຄົນເຂົ້າອອກເມືອງ ທັງເປັນຄະນະຄຸ້ມຄອງດ່ານສາກົນວັງເຕົ່າ ແຂວງຈຳປາສັກ ໄປຕິດຕາມຮັບຟັງ. ຂ້າພະເຈົ້າຊື່ ພັນໂທ ດຳລົງ ບຸດສາຄອນ ຫົວໜ້າຕຳຫຼວດກວດຄົນເຂົ້າອອກເມືອງ ທັງເປັນຄະນະຄຸ້ມຄອງດ່ານສາກົນວັງເຕົ່າ. ຂ້າພະເຈົ້າຂໍຊີ້ແຈງກ່ຽວກັບການລົງຕິກຕັອກ ແລະ ການລົງຂ່າວໃນຊ່ອງໂທລະພາບລາວສະຕາ ລາຍການສະໂມສອນຊາວບ້ານ ທີ່ໄດ້ກ່າວວ່າເຈົ້າໜ້າທີ່ຕຳຫຼວດກວດຄົນເຂົ້າເມືອງໄດ້ເກັບເງິນຈຳນວນ 4,000 ບາດ, ເຊິ່ງລາຍລະອຽດມີດັ່ງນີ້. ຄວາມເປັນຈິງກ່ຽວກັບການລົງຕິກຕັອກ ທີ່ນັກທ່ອງທ່ຽວຄົນໄທທີ່ໄດ້ລົງຕິກຕັອກໃນຄ່ຳວັນທີ 18 ກັນຍາ 2022 ທີ່ຜ່ານມາ ແລະ ໄດ້ອອກຂ່າວໃນຊ່ອງລາວສະຕາໃນວັນທີ 19 ກັນຍາ 2022 ໃນລາຍການສະໂມສອນຊາວບ້ານ, ເຊິ່ງເນື້ອໃນໄດ້ນຳສະເໜີກ່ຽວກັບເຈົ້າໜ້າທີ່ ຕມ ຮຽກເອົາເງິນຈຳນວນ 4,000 ບາດ, ໂດຍໄດ້ເອົາຂໍ້ມູນຈາກຕິກຕັອກ ແລະ ກະທັງລາຍການໂທລະພາບຂອງໄທ ແລະ ເຟສບຸກ ໂດຍທີ່ບໍ່ໄດ້ມີການປະສານເອົາຂໍ້ມູນກັບກົມ ຕມ ແລະ ດ່ານສາກົນວັງເຕົ່າແຕ່ຢ່າງໃດ. ກ່ຽວກັບບັນຫານີ້, ຂ້າພະເຈົ້າໃນນາມຜູ້ເຮັດໜ້າທີ່ ແລ້ວກະເຮັດວຽກຕົວຈິງເນາະ, ກ່ຽວກັບການເປັນຜູ້ຊີ້ນຳນຳພາ, ເປັນຫົວໜ້າດ່ານ ຕມ ປະຈຳດ່ານສາກົນວັງເຕົ່ານັ້ນ, ພາຍຫຼັງທີ່ໄດ້ຮັບຂ່າວ ແລະ ເຫັນການລົງຕິກຕັອກ ແລະ ທັງອອກຂ່າວທາງໂທລະພາບຊ່ອງໄທ ແລະ ຊ່ອງລາວນັ້ນ, ຂ້າພະເຈົ້າກໍບໍ່ໄດ້ນິ່ງນອນໃຈເນາະ, ຮີບຮ້ອນປຶກສາຫາລືກັບຄະນະຄຸ້ມຄອງດ່ານ, ຄະນະ ຕມ, ຮຽກລວມເອົາອ້າຍນ້ອງພະນັກງານພາຍໃນດ່ານ ເພື່ອສອບຖາມແຕ່ລະຄົນ, ແຕ່ລະສະຫາຍ ແມ່ນໃຜເນາະ ທີ່ວ່າເຮັດວຽກປະຈຳຢູ່ດ່ານໃນເວລານັ້ນ, ໄດ້ຮ້ອງຂຶ້ນມາສອບຖາມຄັກແນ່ ແລະ ໄດ້ຕອບເປັນສຽງດຽວກັນເນາະ ວ່າບໍ່ມີໃຜເປັນຜູ້ຮຽກເກັບເງິນເອົາກັບນັກທ່ອງທ່ຽວຜູ້ດັ່ງກ່າວຫັ້ນ ແລະ ບໍ່ຮູ້ວ່າແມ່ນພາກສ່ວນໃດຮຽກເກັບເອົາກັບຜູ້ກ່ຽວຫັ້ນ. ຕໍ່ກັບເຫດການດັ່ງກ່າວ ແມ່ນເກີດຂຶ້ນຢູ່ເບື້ອງໄທ ຢູ່ໜ້າດ່ານຊ່ອງເມັກເນາະ. ກ່ຽວກັບການອອກຂ່າວທາງລົບຕໍ່ກັບພະນັກງານທີ່ເຮັດໜ້າທີ່ຢູ່ດ່ານສາກົນວັງເຕົ່າຂອງພວກເຮົາ ໄດ້ເຮັດໃຫ້ພະນັກງານໃນກຳລັງ ຕມ ພວກເຮົາເສຍພາບພົດ ແລະ ຂໍຮຽກຮ້ອງໃຫ້ປະຊາຊົນທຸກທ່ານທີ່ໄດ້ຊົມຂ່າວໃນລາຍການສະໂມສອນຊາວບ້ານ ຫຼືວ່າໃນຕິກຕັອກ ແລະ ຂ່າວໃນຊ່ອງໄທ ໃນຊ່ວງວັນທີ 19 ກັນຍາ 2022 ກ່ຽວກັບການເກັບເງິນ 4,000 ບາດຂອງເຈົ້າໜ້າທີ່ລາວ ແມ່ນບໍ່ມີມູນຄວາມຈິງ. ກ່ຽວກັບການເຮັດໜ້າທີ່ຂອງເຈົ້າໜ້າທີ່ ຕມ ໃນຂອບເຂດທົ່ວປະເທດ, ເວົ້າລວມ, ເວົ້າສະເພາະດ່ານສາກົນວັງເຕົ່າ, ເຈົ້າໜ້າທີ່ທາງເຮົາແມ່ນເຮັດໜ້າທີ່ບົນພື້ນຖານການເຄົາລົບກົດໝາຍ ແລະ ລະບຽບການ, ໂດຍສະເພາະກົດໝາຍວ່າດ້ວຍການເຂົ້າອອກ ແລະ ການຄຸ້ມຄອງຄົນຕ່າງປະເທດຢູ່ ສປປ ລາວ, ດຳລັດວ່າດ້ວຍດ່ານຊາຍແດນ ແລະ ສະໜາມບິນ ສະບັບເລກທີ 558/ລບ, ດຳລັດວ່າດ້ວຍການປັບໃໝ ສະບັບເລກທີ 21/ລບ. ຕໍ່ກັບບັນຫາດັ່ງກ່າວຫັ້ນເນາະ, ໂດຍສະເພາະແມ່ນມາດຕາທີ 12 ຫັ້ນ ໄດ້ເວົ້າເຖິງການປັບໃໝບຸກຄົນທີ່ລ່ວງລະເມີດເນາະ, ບໍ່ຈ້ຳແຈ້ງເຂົ້າອອກຜ່ານປະຕູດ່ານຫັ້ນ ແມ່ນຈະຖືກປັບໃໝ 2 ລ້ານກີບຕໍ່ຄົນຕໍ່ຄັ້ງ, ພ້ອມດ້ວຍສຶກສາອົບຮົມ. ອັນນັ້ນແມ່ນມາດຕະການກ່ຽວກັບບັນຫາທີ່ລົງໃນຕິກຕັອກຫັ້ນ. ຖ້າແມ່ນວ່າໄດ້ລະເມີດຕົວຈິງ, ເຮົາຕ້ອງໄດ້ປະຕິບັດຕາມກົດໝາຍຢ່າງເຂັ້ມງວດເນາະ. ໃນອະນາຄົດ ຖ້າວ່າຫາກວ່າມີສະພາບເກີດຂຶ້ນຕ່າງໆ ກ່ຽວກັບເຈົ້າໜ້າທີ່ ຕມ ເຮົາ ຈະຢູ່ໃສເນາະກໍຕາມ ໃນຂອບເຂດທົ່ວປະເທດ ແມ່ນສະເໜີໃຫ້ ທາງຂ່າວໂທລະພາບຊ່ອງຕ່າງໆ ໂດຍສະເພາະແມ່ນຊ່ອງລາວສະຕາເຮົານີ້ ແມ່ນໃຫ້ເອົາຂໍ້ມູນລະອຽດຄັກແນ່ ແລະ ປະສານສົມທົບກັບກົມຕຳຫຼວດກວດຄົນເຂົ້າເມືອງ ເພື່ອໃຫ້ໄດ້ຄວາມຈິງ ຈຶ່ງອອກຂ່າວ ເພື່ອບັນດາພໍ່ແມ່ປະຊາຊົນເຮົາເພິ່ນຈຶ່ງຮັບຮູ້ຂໍ້ມູນຂ່າວສານທີ່ເປັນຄວາມຈິງ ແລະ ຖືກຕ້ອງຊັດເຈນເນາະ. ສຳລັບຜູ້ທີ່ຈະເດີນທາງເຂົ້າອອກ ສປປ ລາວ ຜ່ານດ່ານສາກົນ ຜ່ານດ່ານຕຳຫຼວດກວດຄົນເຂົ້າເມືອງ ທຸກຄັ້ງຕ້ອງມີເອກະສານເດີນທາງຖືກຕ້ອງຄົບຖ້ວນ, ມີໜັງສືຜ່ານແດນເນາະ ທີ່ມີອາຍຸເກີນ 6 ເດືອນຂຶ້ນໄປ ຄົບຖ້ວນສົມບູນ. ສອງ ປຶ້ມຜ່ານແດນ ແລະ ໃບຜ່ານແດນທີ່ອອກໂດຍເຈົ້າໜ້າທີ່ ປກສ ແຂວງທີ່ຢູ່ເປັນແຂວງເຊິ່ງໜ້າ, ເຊັ່ນຕົວຢ່າງວ່າແຂວງຈຳປາສັກເນາະ ແມ່ນອອກໃຊ້ໄດ້ສະເພາະຈັງຫວັດອຸບົນເບື້ອງໄທເນາະ. ສຸດທ້າຍນີ້ ຂ້າພະເຈົ້າຂໍອວຍພອນໄຊແດ່ຄະນະພັກ, ຄະນະບັນຊາກະຊວງປ້ອງກັນຄວາມສະຫງົບທຸກຂັ້ນ ຈົ່ງມີແຕ່ຄວາມສຸກ, ຄວາມຈະເລີນ, ສຸຂະພາບເຂັ້ມແຂງແຂງແຮງ, ສືບຕໍ່ຊີ້ນຳນຳພາກຳລັງປ້ອງກັນຄວາມສະຫງົບໃຫ້ນັບມື້ນັບເຕີບໃຫຍ່ຂະຫຍາຍຕົວ. ຂໍອວຍພອນໄຊໃຫ້ແກ່ກອງບັນຊາການປ້ອງກັນຄວາມສະຫງົບແຂວງຈຳປາສັກ ແລະ ຄະນະຄຸ້ມຄອງດ່ານ ຕະຫຼອດຮອດພະນັກງານທຸກທົ່ວໜ້າ ຈົ່ງມີຄວາມຈະເລີນກ້າວໜ້າທຸກວຽກງານ. ຂໍອວຍໄຊໃຫ້ພອນແກ່ຜູ້ບໍລິຫານໂທລະພາບລາວສະຕາ ພ້ອມດ້ວຍພະນັກງານທຸກຄົນ ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າ ຈົ່ງມີແຕ່ຄວາມສຸກ ຄວາມໂຊກດີຕະຫຼອດ. ເຈົ້າ ທ່ານຜູ້ຊົມເນາະ ກໍຖືວ່າອັນນີ້ເປັນການສຳພາດ ຫຼືວ່າການຖະແຫຼງຂ່າວຂອງທາງເຈົ້າໜ້າທີ່ ໂດຍສະເພາະແມ່ນທ່ານພັນໂທ ດຳລົງ ບຸດສາຄອນ ຫົວໜ້າຕຳຫຼວດກວດຄົນເຂົ້າອອກເມືອງ ທັງເປັນຄະນະຄຸ້ມຄອງດ່ານສາກົນວັງເຕົ່າ ແຂວງຈຳປາສັກ ເພິ່ນກໍມາເວົ້າກ່ຽວກັບເລື່ອງກໍລະນີທີ່ເປັນກະແສ ທີ່ທາງສື່ບ້ານເຮົາ ກໍຄືເຮົານີ້ເອງແຫຼະ ລາວສະຕານີ້ແຫຼະເນາະ ສະໂມສອນຊາວບ້ານ ທີ່ພວກເຮົາອອກຂ່າວນີ້ແມ່ນເນື່ອງຈາກວ່າມັນມີກະແສທີ່ມັນເປັນທາງລົບ ແລະ ພວກເຮົາກໍໄດ້ຂໍ້ມູນມາໃນຈຳນວນໜຶ່ງເນາະ. ບໍ່ແມ່ນວ່າພວກເຮົາບໍ່ຕິດຕໍ່ຫາທາງເຈົ້າໜ້າທີ່ເດ້ ເຮົາກໍຕິດຕໍ່ຄືກັນ ແຕ່ບໍ່ສາມາດຕິດຕໍ່ໄດ້. ແຕ່ວ່າລ່າສຸດຈົນມາຕິດຕໍ່ໄດ້ ແລ້ວກໍມີການຖະແຫຼງຂ່າວອອກໄປ. ກໍເຂົ້າໃຈຄົບຖ້ວນແລ້ວເນາະວ່າເຫດການດັ່ງກ່າວນີ້ບໍ່ມີການຮຽກເງິນຢູ່ໃນບ້ານເຮົາ ແຕ່ຜູ້ທີ່ຖ່າຍຕິກຕັອກນັ້ນໄປຖ່າຍຢູ່ທາງເບື້ອງຟາກນັ້ນເນາະ ເບື້ອງຟາກນັ້ນ ແລ້ວກໍເວົ້າວ່າບໍ່ໄດ້ຈ້ຳ ບໍ່ໄດ້ສະແຕັມ ແລ້ວເພິ່ນກໍຮຽກຮ້ອງມາວ່າ ນັກທ່ອງທ່ຽວຜູ້ໃດກໍຢ່າ ຜູ້ໃດກໍຕາມແຕ່ ທີ່ຈະໄປປະເທດນັ້ນໆ ກໍຕ້ອງໄດ້ສຶກສາຂໍ້ມູນໃຫ້ດີ. ມັນບໍ່ມີດອກວ່າຊິເຂົ້າໄປຈ້ຳບາດດຽວແລ້ວຊິໄດ້ອອກໄປເລີຍ. ມັນກໍຕ້ອງມີຈ້ຳເຂົ້າກັບຈ້ຳອອກເນາະ ເນາະ ແຕ່ຕ້ອງໄດ້ສອບຖາມຂໍ້ມູນໃຫ້ດີ. ເຈົ້າ ແຕ່ທັງນີ້ນັ້ນ ເພິ່ນກໍໄດ້ໃຫ້ຂໍ້ມູນເພີ່ມເຕີມ ເພິ່ນບອກວ່າ ຄັນໃນກໍລະນີທີ່ບໍ່ໄດ້ສະແຕັມ ຫຼືວ່າໃນກໍລະນີທີ່ເຂົ້າອອກແບບບໍ່ຖືກຕ້ອງ ເພິ່ນກໍຕ້ອງມີການປັບໃໝຢູ່ແລ້ວ. ແຕ່ວ່າຢູ່ປັບໃໝໃນມູນຄ່າຫຍັງເທົ່າໃດນັ້ນ ກໍຂຶ້ນກັບກໍລະນີທີ່ທ່ານເຮັດບໍ່ຖືກເນາະ. ແຕ່ວ່າເພິ່ນກໍຍັງບອກວ່າ ບາງກໍລະນີເພິ່ນກໍຍັງບໍ່ໄດ້ປັບໃໝຊ້ຳ ເພິ່ນຍັງສຶກສາອົບຮົມ ແລ້ວກໍອົບຮົມເອົາ ແລ້ວກໍປ່ອຍໄປເນາະ.